ແມ່ນຮ້ອຍຕີ ວົງສັກ ພົມມະລາ ຜູ້ທີ່ຖືໂລໂກ້ຂອງກອງທັບ ຫຼືວ່າທຸງຂອງກອງທັບ ແມ່ນຂຸນນ້ອຍ ຮ້ອຍຕີ ຂຸນນ້ອຍ ໄຊສົມບູນ. ແໝ ໃກ້ມາ ໃກ້ມາ. ບໍ່ ບໍ່ ຢຽບໜ້າເລີຍ. ເຂົ້າມາຕາມແຮງລົມ. ສາມສະຫາຍ ກະໂດດດ້ວຍຄວາມສູງ 2,000 ແມັດ ຂະນະນີ້ໃກ້ຈະໄດ້ລະດັບແລ້ວ. 5,000 ນີ້ແຮງບໍ່ເຫັນ 5,000. ອາທີ ອຽດພັນທອງ ກຳເນີດຢູ່ໃນແຂວງຫົວພັນ ຜົນງານການໂດດຈອກໄລຍະຜ່ານມາ 257 ຄັ້ງ ຜູ້ຖືທຸງຊາດລົງມານັ້ນເອງ ທີມສະຫວັດຢູ່ໃນທ້ອງຟ້າ ພ້ອມເຫັນສະຫງ່າຜ່າເຜີຍ ໃນໂອກາດສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງກອງທັບ. ຜູ້ຖືໂລໂກ້ກອງທັບ 70 ປີ ຍິນດີຕ້ອນຮັບສະຫາຍ. ມາຕາມລຳກົ້ນກັນມາເລີຍ. ຢອກ ຢອກ ຢອກພຸ້ນລະ. ມາແລ້ວ ລູກຊາຍເຈົ້າພາບ ລູກຊາຍມາຄົນທີສອງ ຖືທຸງຊາດມາແລ້ວ ຄູ່ທີສາມ ລູກຂອງຊາວອຸທຸມໄຊເຮົາເອງ ມາອີກແລ້ວ ໂລໂກ້ຂອງກອງທັບກຳລັງບິນວອດຢູ່ທາງ ໂອ້ໂຫ ມີໃຜບໍ່ຕື່ນເຕັ້ນ? ຍິນດີຕ້ອນຮັບ ສະຫາຍຮ້ອຍຕີ ຂຸນນ້ອຍ ໄຊສົມບູນ ຢ່າງສຸດໃຈ. ຊຸດທີສອງອອກມາແລ້ວ ຊຸດທີສາມມາແລ້ວ ນີ້ ປັນຍາສິດ ເກີດຢູ່ທີ່ບ້ານປາງທອງ ເມືອງແບງ ແຂວງອຸດົມໄຊເຮົາ ມີຜົນງານການໂດດຈອກມາແລ້ວ 211 ຖ້ຽວ ອາດຈະເປັນ 12 ໃນຄັ້ງນີ້. ໂອ້ໂຫ ທີມນາງຟ້າລົງມາແລ້ວ ພໍ່ແມ່ພີ່ນ້ອງ. ເມື່ອກີ້ແມ່ນຜູ້ຊາຍເບິດ ມາບັດນີ້ເບິ່ງແມ່ຍິງທີ່ຊິບິນໄດ້ຂະໜາດ. ບ້ານເກີດເມືອງນອນ ມາຈາກບ້ານບໍ່ ເມືອງໄຊ ແຂວງອຸດົມໄຊ ຜົນງານການໂດດມາແລ້ວ 24 ຄັ້ງ. ລົງແລ້ວ ລົງແລ້ວ. ຂໍສະແດງຄວາມຍິນດີຕ້ອນຮັບ ທ່ານໜຶ່ງ ບຸນປະສົງ ແກ້ວພົມມາ. ຜູ້ຊາຍນີ້. ນີ້ ຜູ້ສາວລົງມາແລ້ວບັດນີ້ນະ. ລົງຈອດ ຕົບມືແດ່ ຕົບມືແດ່. ລົງມາຈອດເມື່ອກີ້ນີ້. ເອີ ນາງຟ້າລົງມາແລ້ວ ນາງຟ້າ ມາແລ້ວເດ້ ນາງຟ້າມາແລ້ວ ນາງຟ້າ. ໂອ້ ມາອີກແລ້ວ ວຸ້ນມາປ່ອຍອີກລະ ວຸ້ນມາປ່ອຍອີກລະ. ຂໍສະແດງຄວາມຍິນດີຕ້ອນຮັບ ສະຫາຍວ່າທີ່ ນາງສອນມະນີ ປັນຍາສິດ ລູກຫຼານຊາວເມືອງແບງ ແຂວງອຸດົມໄຊ ລົງມາແລ້ວ ກຳລັງມາແລ້ວ. ເອົາ ເອົາ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ໂອ້ຍ ສະບາຍດີສະຫາຍ ງາມຫຼາຍ ທັງງາມທັງເກັ່ງ. ພາດ. ຍັງອີກສອງສະຫາຍເນາະ ເປັນນາງກຳແພງ. ຕອນນີ້ ຂໍສະແດງຄວາມຍິນດີຕ້ອນຮັບ ສາຍສະໜິງ ຂອງສີດາ ປັນຍາທິດ ສາວບ້ານວຽງແສນ ມາແລ້ວ. ສຸດຍອດເລີຍ. ສະບາຍດີນ້ອງຂອງສີດາ ສວຍງາມທີ່ສຸດ ເກັ່ງທີ່ສຸດເນາະ. ຜູ້ທີ່ ພີ່ນ້ອງບ້ານບໍ່ມາແລ້ວ. ວ້າວ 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 ສຸດຍອດເລີຍ. ສະບາຍດີນ້ອງພອນມະນີ ສວຍງາມທີ່ສຸດເລີຍເນາະ. ພວກເຮົາຍິນດີເງີຍໜ້າຂຶ້ນສູ່ທ້ອງຟ້າ ຕ້ອນຮັບສີ່ສະຫາຍອີກ ຈາກຄວາມສູງ 2,000 ແມັດລົງມາແລ້ວ. ນຳໂດຍທ່ານໜຶ່ງ ບຸນປະສົງ ແກ້ວພົມມາ. ຍິນດີຕ້ອນຮັບສະຫາຍ ບຸນປະສົງ ແກ້ວພົມມາ ນະຄອນໄກສອນ ແຂວງສະຫວັນນະເຂດ. ສະບາຍດີ ສະບາຍດີສະຫາຍ ຫຼໍ່ທີ່ສຸດໃນໂລກ. ໂອ້ໂຫ. ຂໍສະແດງຄວາມດີໃຈນຳບັນດານາງຟ້າເຮົາເນາະ ກຳລັງບິນເຈີດຢູ່ເທິງເວຫາ ເຮັດໃຫ້ທຸກຄົນນັ້ນຄໍຍາວໝົດເລີຍ. ເຄື່ອງບິນກຳລັງບິນສູງຢູ່ 2,000 ແມັດ ກໍກຽມຈະປ່ອຍອີກ ຊຸດທີສີ່. ລົງໝົດເລີຍ ຈົນລືມຕົບມື ຈົນລືມຮ້ອງເລີຍນີ້ນະ. ມາແລ້ວ ມາແລ້ວເນາະ. ຂໍສະແດງຄວາມຍິນດີຕ້ອນຮັບ ທ່ານໜຶ່ງ ນາງຄຳແພງ ຂັນຕິສຸກ. ຂໍສະແດງຄວາມຍິນດີຕ້ອນຮັບ ນາງແສງ ທາວົງສາ ລົງມາແລ້ວ. ຂໍສະແດງຄວາມຍິນດີຕ້ອນຮັບ ນາງນັດທິດາ ຄຸນມະ ງາມຫຼາຍເນາະ. ໂອ້ໂຫ ສຸດຍອດເລີຍ. ຫຼາຍວິທີລົງແລ້ວ. ສະບາຍດີ ນັດທິດາ ສະບາຍດີ ແສງ ຄົນສວຍທັງສອງ ມາອີກແລ້ວ ຕາມມາຢູ່ທີ່ນີ້. ຂໍສະແດງຄວາມຍິນດີຕ້ອນຮັບ ຜູ້ຊາຍ. ສາວສວຍອີກຄົນໜຶ່ງມາຮອດແລ້ວ. ຮ້ອຍໂທ ນາງວຽງແກ້ວ ມະນີວົງ ຕົກຈອດມາແລ້ວ 523 ຖ້ຽວ ຖິ່ນກຳເນີດມາຈາກເມືອງແປກ ແຂວງຊຽງຂວາງ. ຜູ້ທີສອງ ວ່າທີ່ນາງໄກສອນ ສອນດາວົງ ຖິ່ນກຳເນີດມາຈາກເມືອງປາກຊັນ ແຂວງບໍລິຄຳໄຊ ຕົກຈອດມາແລ້ວ ຜົນງານການຕົກຈອດ 195 ຖ້ຽວ ແລະ ທ່ານໜຶ່ງ ນາງວິຕຳ ນັດຕະວົງລັດສີ ຕົວຮອບທີຫ້ານັ້ນ ຄວາມສູງຈະເພີ່ມຂຶ້ນເປັນ 2,500 ແມັດ. ມີສີ່ສະຫາຍເນາະ ຈະໂດດລົງມາ. ອໍ 2,000 ເຫັນ 2,500 ແມັດ ໂດດລົງມາແລ້ວ. ເຫັນແລ້ວ ພຸ້ນ ພຸ້ນ ພຸ້ນ. ສີ່ສະຫາຍປ່ອຍລົງມາແລ້ວ. ຂະນະນີ້ ມັນຍັງບໍ່ປ່ອຍເດ້. ຂໍສະແດງຄວາມຍິນດີຕ້ອນຮັບບັນດາສະຫາຍ. ເທົ່ານັ້ນໂອນເດ້. ປ່ອຍຈັກເທື່ອ. ເບິ່ງຫຼັງເດີ ເບິ່ງຫຼັງເດີ. ຕາມເລີຍ ເຮີ້ຍ ເຮີ້ຍ ເຮີ້ຍ. ຂໍກຳລັງໃຈຈາກພີ່ນ້ອງ. ເປັນໄງ ເປັນໄງ? ວ່າທີ່ວິຕຳ ນັດທະວົງລັດສີ ຖິ່ນກຳເນີດຈາກດິນແດນໂຄງໄຫຫິນ ແຂວງຊຽງຂວາງ. ອັນນີ້ຄືເກັ່ງເລີຍ. ດິນແດນໂຄງໄຫຫິນ ແຂວງຊຽງຂວາງ. ຢ້ານເຂົາຢ້ານໄດ໋. ເດີນໜ້ອຍນີ້ເຂົາລົງພຸ້ນໝົດ. ຮັບໃຊ້ງານສຳຄັນຕ່າງໆມາແລ້ວຫຼາຍງານ ໂດຍສະເພາະແລ້ວແມ່ນວັນສຳຄັນຂອງປະຊາຊົນລາວ ຄົບຮອບ 65 ປີ. ສຳພາດເປັນຈັ່ງໃດ ຄວາມຮູ້ສຶກເບິ່ງໂດດຈ້ອງນີ້? ແກ້ວ ເປັນຈັ່ງໃດ ຮູ້ສຶກໃດ ຢາກກິນເຫຼົ້າຫວາ? ກິນເຫຼົ້າຫຼາຍ. ໂດດຈ້ອງ. ແງ່ນຄໍຫຼາຍ ຄືວ່າຄໍຢາກແຫ້ງ ຄໍເຜັດ. ແກ້ວຂຶ້ນໃຫຍ່ນີ້ ຮູ້ສຶກແງ່ນຄໍຫຼາຍ ຄໍແຫ້ງມາເລີຍ. ເອົາຍົກ ຍົກ ຫວາ ຢາກຊອກກັບໄປຕິ. ຊັ້ນເລີຍ ຊັ້ນເລີຍ ແກ້ວໂດດນີ້ ເອົາປືນລົມມາຍິງ ລູກບ້ານ. ເອົາ ພໍ່ນ້ອຍນີ້ ພໍ່ລູກອ່ອນນີ້ນະ ເປັນຈັ່ງໃດ?